ປັ່ນຊາເລັດເອງເນາະ ໄປສະຫວັນນະເຂດ ມາເບິ່ງວ່າສະພາບສະຫວັນນະເຂດເປັນຈັ່ງໃດນະ. ເຮົາຊິປັ່ນໄປເບິ່ງຊາເລັດໄປສະຫວັນນະເຂດເບິ່ງ. ຕອນນີ້ຫຼັງອອກຈາກທ່າແຂກແລ້ວ ຊິວໆໄປເລີຍມື້ນີ້. ພະທາດເມືອງເກົ່າ ຫຼື ພະທາດສີໂຄດເນາະ ມານົບມາໄຫວ້ຂໍພອນເພື່ອເດີນທາງຢ່າງປອດໄພໄປສະຫວັນນະເຂດ 100 ກິໂລ. ຂໍພອນສັກສິດ ພະຍາສີໂຄດ ພະທາດສີໂຄດ ຂໍໃຫ້ເດີນທາງດ້ວຍຄວາມປອດໄພເດີ. ອັນນີ້ເປັນສະຖານທີ່ສັກສິດອັນໜຶ່ງຂອງແຂວງຄຳມ່ວນ ພະທາດສີໂຄດຕະບອງ. ໂອເຄ ໄປຕໍ່ ເມືອງໜອງບົກລະ 39 ຫຼັກ ຮອດເມືອງໜອງບົກ ເມືອງໜອງບົກ 39 ຫຼັກ. ໂອເຄ ເດີນທາງໄປຕໍ່ສະຫວັນນະເຂດ ຮອດຂົວປາກເຊ ດ່ານປາກເຊ. ໂຕນັ້ນແມ່ນດ່ານປະເພນີເມືອງໜອງບົກ ແຂວງຄຳມ່ວນ ເພື່ອຂ້າມໄປແຂວງນະຄອນພະນົມ ປະເທດໄທ. ນີ້ເປັນດ່ານປະເພນີແມ່ນ້ຳຂອງ ນີ້ວິວທຳມະຊາດ ແລ້ວກໍຈະມາຜ່ານຂົວເຫຼັກທີ່ຈະອອກໄປທາງສະຫວັນນະເຂດ. ເຈົ້າ ຖືວ່າຕອນນີ້ 10 ໂມງ 10 ໂມງແລ້ວ ແລ້ວກໍ 58 ກິໂລແມັດ ເຂົ້າເຂດສະຫວັນເນາະ. ຖ້າເຮົາໄປຊື່ຕາມທາງນີ້ຈະອອກໄປເຊໂນ ແຕ່ເຮົາບໍ່ອອກໄປທາງເຊໂນ ເຮົາຊິເຂົ້າໄປທາງສະຫວັນ ກໍຊິລ້ຽວຂວາໄປເນາະ. ຫຼັງຈາກກາຍມາໄດ້ປະມານຢູ່ 88 ຫຼັກລະ. ໂອເຄ ແລ້ວເຈີກັນ. ຂົວສະຫວັນນະເຂດ ປະເທດລາວ ຫາຂົວມຸກດາຫານ ປະເທດໄທນະ. ຖືວ່າກໍເປັນຂົວໜຶ່ງທີ່ມີຄວາມງົດງາມ ສຳເລັດກ່ອນຂົວນະຄອນພະນົມ ປະເທດໄທ ກັບຄຳມ່ວນ ປະເທດລາວນະ. ຕົວແຫ່ງທີສີ່ ແຫ່ງທີຫ້າ ຫາກສະຫຼອງກັນໃນວັນທີ 25 ທັນວາ ເມື່ອກີ້ນີ້ເນາະ ແມ່ນບຶງການ ປະເທດໄທ ປາກຊັນ ແຂວງບໍລິຄຳໄຊ ປະເທດລາວນະ. ອັນນີ້ແມ່ນຂົວແຫ່ງທີສາມ ກັບມຸກດາຫານ ປະເທດໄທ ແລ້ວກະສະຫວັນນະເຂດ ປະເທດລາວ. ນີ້ກຳລັງເຂົ້າຕົວເມືອງສະຫວັນນະເຂດ. ຮອດສະຫວັນນະເຂດແລ້ວຕອນນີ້. ສັນຍະລັກຂອງສະຫວັນນະເຂດກໍແມ່ນຈຸດໄດໂນເສົານີ້ເນາະ. ໂອເຄ ວ່າປັ່ນວ່າຮອດແລ້ວເນາະ. ແຂວງສະຫວັນນະເຂດ ປະເທດລາວ. ໂອເຄ ໂອເຄ ເປັນຈຸດໜຶ່ງເຮົາຊິອອກຈາກພະທາດອີຫັງເນາະ. ຈຸດນີ້ຈຸດຊິເລີ່ມຈາກພະທາດອີຫັງ ຈັ່ງປັ່ນໄປທ່າແຂກ ຜ່ານພະທາດສີໂຄດ. ຕອນນີ້ກຳລັງເຂົ້າມາຫາພະທາດອີຫັງແລ້ວ ເຈົ້າ ຕອນນີ້ເຂົ້າມາຂໍພອນ ກ່ອນຈະເດີນທາງໄປແຂວງຄຳມ່ວນຕໍ່ເນາະ. ຖືວ່ານີ້ກໍເປັນການປັ່ນຊາເລັນຕົວເອງ ຈາກຄຳມ່ວນຫາສະຫວັນນະເຂດ. ເຈົ້າ ອັນນີ້ທາງຫຼັງເຮົາແມ່ນພະທາດອີຫັງນະ. ທາດໜຶ່ງທີ່ມີຄວາມສຳຄັນຫຼາຍຕໍ່ກັບຊາວພຸດທົ່ວໂລກ ໂດຍສະເພາະແມ່ນຊາວພຸດຢູ່ປະເທດລາວ ແມ່ນໃຫ້ຄວາມສຳຄັນຫຼາຍ ແລະກໍຊາວແຂວງສະຫວັນນະເຂດໃຫ້ຄວາມສຳຄັນທີ່ສຸດ ເພາະເປັນທາດໜຶ່ງທີ່ເກົ່າແກ່ ແລະກໍສັກສິດນະ. ເຮົາຈະມາຍ່າງເບິ່ງສະພາບອ້ອມໆນະ ຖືວ່າອັນນີ້ກໍເປັນສິ່ງເກົ່າແກ່ຫຼາຍຂອງພະທາດອີຫັງເນາະ ເຊິ່ງເປັນພະທາດໜຶ່ງທີ່ໃຫ້ຄວາມເຄົາລົບນັບຖືຫຼາຍ ຊາວພຸດ ມີຄວາມງົດງາມແກະສະຫຼັກນະ ຖືວ່າລວດລາຍຈະມີຄວາມງົດງາມ. ເຮົາເບິ່ງຕາມລວດລາຍເນາະ ການແກະສະຫຼັກ ຖືວ່າມີຄວາມງົດງາມຫຼາຍ. ນີ້ໃຫ້ເບິ່ງອ້ອມໆເບິ່ງເນາະ ວ່າຈະເປັນແນວໃດ. ອັນນີ້ສະພາບອ້ອມໆຂອງພະທາດອີຫັງຢູ່ແຂວງສະຫວັນນະເຂດ ປະເທດລາວເນາະ ຖືວ່າມີຄວາມງົດງາມ ຢ່າງເຫັນ ຖືວ່າສຸດຍອດເລີຍຕົວນີ້ເນາະ. ເອົາ ໃຜໄດ້ມາແຂວງສະຫວັນນະເຂດກໍຢ່າລືມເນາະ ມາທ່ຽວມາຊົມພະທາດອີຫັງ ເປັນພະທາດສັກສິດ ແລະ ເກົ່າແກ່ເນາະ ມີສິ່ງທີ່ໜ້າສົນໃຈຫຼາຍເນາະ. ຖືວ່າຄົນມາສະຫວັນນະເຂດກໍຈະມາເບິ່ງພະທາດນີ້ເນາະ. ຖ້າໃຜໄດ້ມາສະຫວັນນະເຂດກໍຈະມາເບິ່ງ ມາແວ່ ມານົບມາໄຫວ້ ມາຂໍພອນຫຼາຍຢ່າງຢູ່ນີ້ ມາເຮັດຕາມຄວາມເຊື່ອຖືຂອງເພິ່ນ. ວ່າເຮົາກໍອ້ອມຮອບຮຽບຮ້ອຍແລ້ວ ໃຫ້ເບິ່ງສະພາບຄວາມງົດງາມຂອງພະທາດອີຫັງເຈົ້າ. ກາເຟໜ່ອຍ ຕາມປ້າຍແບບພື້ນບ້ານ. ນີ້ແມ່ຄ້າ ໄປກາຍມາທາງນີ້ ມາຊື້ບ້ານຫຍັງນີ້ນ້ອງ? ແກ່ງກະເບົາເໜືອ. ແກ່ງກະເບົາເໜືອ. ນີ້ ແຊບ ແຊບ. ເຮົາກໍຊິປັ່ນເຂົ້າຮອດ ເຂົ້າຢູ່ດ່ານປະເພນີຂອງປາກເຊ ເມືອງໜອງບົກ ແຂວງຄຳມ່ວນເນາະ. ວິດຈາກສວນເຂົ້າມາແລ້ວ. ນີ້ມັນສາຍນ້ຳທີ່ຈະອອກສູ່ແມ່ນ້ຳຂອງ ເຊິ່ງຈະໄຫຼອອກຈາກໄປສູ່ແມ່ນ້ຳຂອງ ໄປທາງດ່ານປະເພນີໜອງບົກ ແຂວງຄຳມ່ວນ ແລ້ວກະນະຄອນພະນົມ ປະເທດໄທ. ໂອເຄ ໂອເຄ. ໂອ້ ສົມຄວນລົດຄູ່ໃຈ BNG ສຸດລຸຍ ສຸດລຸຍ ສຸດລຸຍ. ຕອນນີ້ກໍໄດ້ຢູ່ 202 ຫຼັກລະ. ເດີນທາງຕໍ່. ນີ້ປັ່ນຈາກສະຫວັນນະເຂດມາຮອດທ່າແຂກແຂວງຄຳມ່ວນແລ້ວ ມາຫາເດີ່ນພະຍາສີໂຄດເນາະ. ພະຍາສີໂຄດ ມີຕຳນານ ມີລິດເດດ ມີລືຊາ. ມາຮອດເພິ່ນລະຕອນນີ້ ປັ່ນໄກສົມຄວນ ຖືວ່າໄປກັບ ນອນຄືນໜຶ່ງ ໄດ້ຢູ່ 255 ກິໂລແມັດ. ໂອ້ ກັບລົດຄູ່ໃຈ BNG. ອັນນີ້ພະຍາສີໂຄດ ເພິ່ນທີ່ມີຕຳນານ ມີຊື່ສຽງໂດ່ງດັງ ມີລິດມີເດດເນາະ ໃນຕຳນານ ຈຶ່ງມີພະທາດສີໂຄດໄວ້ ແລ້ວກໍມີອັນນີ້ຮູບປັ້ນເພິ່ນຈຳລອງເປັນພະຍາສີໂຄດ ເຊິ່ງມີກະບອງພິເສດເປັນຄູ່ໃຈເພິ່ນເນາະ. ໂອເຄ ໂອເຄ. ລົດພໍສົມຄວນ ທາງຍາກຫຼາຍ ທາງຍາກ ທາງຍາກ. BNG.